ແປັບດຽວ. ມາແລ້ວບໍ? ສະບາຍດີທອນ ສະບາຍດີເບິດທຸກຄົນ ສະບາຍດີພີ່ນ້ອງລູກຫຼານ ສະບາຍດີພີ່ນ້ອງລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີທຸກທ່ານ. Bonjour, good morning. ຂໍຮ້ອງເພງຊາດກ່ອນ ມັນຊິບໍ່ທັນເວລາເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ສະບາຍດີພີ່ນ້ອງ. ມື້ນີ້ປະເດັນຂອງພວກເຮົານະ ເປັນປະເດັນຈະແຈ້ງຊັດເຈນ ໃຫ້ພີ່ນ້ອງຊາບ ໃຫ້ພີ່ນ້ອງເຫັນ ໃຫ້ພີ່ນ້ອງໄດ້ຟັງ ໃຫ້ພີ່ນ້ອງໄດ້ເຂົ້າໃຈ. ຂ້າພະເຈົ້າຈະພະຍາຍາມອະທິບາຍໃຫ້ຄົບຖ້ວນ ອີງໃສ່ປະສົບການ ອີງໃສ່ຂ້າພະເຈົ້າຜ່ານຊີວິດມາ ອີງໃສ່ຂ້າພະເຈົ້າເຫັນກັບຕາ ແລະ ຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງພວກຄອມມິວນິດນີ້ ຂ້າພະເຈົ້າເອງເປັນວິກຕິມ. ສະບາຍດີສົມຊາຍ. ຜ່ານລອດມາ ລອດຕາຍມາ ຈັ່ງໄດ້ມາເລົ່າສູ່ລູກສູ່ຫຼານຟັງ. ບໍ່ແມ່ນມາຂີ້ລົມພົມມະຊາດ ບໍ່ແມ່ນມາເວົ້າໄປທົ່ວທີບທົ່ວແດນ. No. ຂ້າພະເຈົ້າເຕັມໄປດ້ວຍສະຕິສຳປະຊັນຍະ ທີ່ຄົ້ນຄວ້າຂ້າມວັນຂ້າມຄືນ ຊອກຫາຂໍ້ມູນຄວາມຈິງທຸກສິ່ງທຸກຢ່າງ ມາເພື່ອໃຫ້ຊະນະໃຈພີ່ນ້ອງ ມາເພື່ອໃຫ້ພີ່ນ້ອງເຂົ້າໃຈ ໄດ້ຟັງຂໍ້ມູນທີ່ນ້ອຍນັກນ້ອຍໜາຈະມີຄົນມາເວົ້າແບບນີ້ ນ້ອຍນັກນ້ອຍໜາຈະມີຄົນລຸກຂຶ້ນມາຕໍ່ສູ້ແບບນີ້. ມື້ນີ້ຄອມມິວນິດລັດທິເໝົາ ລັດທິເລນິນ ແຊກຊຶມອາເມລິກາຕັ້ງນານ ທຸກຮູບທຸກແບບ ແຕ່ເປັນຫຍັງບໍ່ທັນສຳເລັດເທື່ອ? ມີຜູ້ໃດຮູ້ຈັກບໍ່ຄຳຕອບ? ເຂົາແຊກຊຶມເຂົ້າມະຫາໄລ ໄປຍຶດເອົາມະຫາໄລຕ່າງໆ ເພື່ອເປັນການເມືອງ. ໃນນັ້ນເປັນທຶນຂອງຢິວ ໃນນັ້ນເປັນທຶນຂອງລັດຖະບານ ໃນອາເມລິການີ້ນະ ແຕ່ເຂົາໄປຍຶດເອົາສະຖາບັນນັ້ນໄປເປັນເຄື່ອງມືການເມືອງເຂົາ. ມັນບໍ່ແຕກຕ່າງຫຍັງກັບປະເທດລາວໃນສະໄໝກ່ອນ. ມະຫາໄລວຽງຈັນ ດົງໂດກ ປ່າງຸ່ມ ຖືກຄູບາອາຈານເຫຼົ່ານັ້ນເຂົ້າໄປຍຶດ ອຽງໄປທາງນັ້ນ ຊອບໄປທາງນັ້ນ ມັກໄປທາງນັ້ນ. ພວກນັກກົດໝາຍ ພວກບັກຄຳຮ້ອຍ ບັກຫຍັງແມ່ນເບິດແຫຼະ ບັກສະເໝີ ມຸນທະລາຍ ແມ່ນເບິດ. ສະເໝີ ມຸນທະລາຍ ກໍເປັນຄອມມິວນິດຈາກປະເທດໄທ ພີ່ນ້ອງ. ອ້າວ ເປັນຫຍັງຄືບໍ່ເຫັນ? ຍັງເຫັນຢູ່ບໍ່ພີ່ນ້ອງ? ຫື ຕົກໄປແລ້ວວະ? ອ່ະ ມາແລ້ວ. ໂອ້ ຊ່າງເປັນເນາະ. ມາແລ້ວ ມາແລ້ວ. ຄອມມິວນິດນີ້ ຄັນເວົ້າເຖິງມັນແລ້ວ ມັນເຮັດໂລດວະ. ດັ່ງນັ້ນພີ່ນ້ອງ ມັນມາຈາກປະເທດໄທ ສະເໝີກໍຂ້າມມາແຕ່ຝັ່ງນັ້ນ ມາເຄື່ອນໄຫວໃນໂຮງຮຽນ ໃຊ້ຄວາມເວົ້າໂນ້ມນ້າວນັກຮຽນນັກສຶກສາ. ທຸກຢ່າງພວກທ່ານເຈີຢູ່ໃນເວລານີ້ ອັນນີ້ແຫຼະ ພວກທ່ານເຈີອັນນີ້ແຫຼະ ທ່ານປະຢູນ ບໍ່ໄດ້ເຈີເລື່ອງໃດ ເຈີເລື່ອງນີ້ແຫຼະ. ແຕ່ພວກທ່ານບໍ່ຢາກເຊື່ອເວລາຂ້າພະເຈົ້າເວົ້າ ພວກທ່ານຖຽງ ຖຽງວ່າ ຈັ່ງຊັ້ນຈັ່ງຊີ້ ບໍ່ຍອມຮັບ ບໍ່ຍອມຮັບບໍ່ເປັນຫຍັງ ແຕ່ຂ້າພະເຈົ້າຊິບອກວ່າ ມັນແຊກແຊງອາເມລິກາໄດ້ ແລະມັນຈະຫຍັງ ມັນຊິແຊກແຊງປະເທດໄທ ປະເທດລາວບໍ່ໄດ້. ຂະເໝນແດງ ລາວແດງ ໄທແດງ ຮະ ພວກທ່ານເຄີຍເປັນໄທແດງໃນອະດີດ ກໍຊິເຂົ້າໃຈວ່າແມ່ນຫຍັງໄທແດງ ແລະຊິໄດ້ຫຍັງ ເປັນໄທແດງແລ້ວໄດ້ຫຍັງ? ໄທແດງມາແຕ່ໃສ? How socialism becomes communism. ປະເດັນໃນມື້ນີ້ ຈາກຄວາມໃຝ່ຝັນ ຈາກຄວາມໃຝ່ຝັນຢາກໄດ້ແບບໂຊຊຽລິຊຶມ ຢາກເປັນສັງຄົມນິຍົມຄອມມິວນິດ ກິນດີຢູ່ດີ ນັ່ງກິນສະບາຍ ນອນຕາກແດດ ມີຜູ້ບໍລິການ ມີຜູ້ບໍລິຫານ ໄດ້ມາຈາກລັດຖະບານແຈກໃຫ້ກິນ. ພວກຄອມມິວນິຊຶມນີ້ ເຂົາຝັນວ່າຈະໄດ້ແຈກ ພວກໂຊຊຽລິຊຶມນີ້ນະ. ນະໂຍບາຍການເມືອງໃນປະເທດໄທກໍເຄີຍເຮັດແຈກ ແຈກນັ້ນແຈກນີ້ ໂຊຊຽລິຊຶມ ໄດ້ແລ້ວຄິດວ່າແມ່ນ. ໃນຈີນ ເຂົາກໍໃຊ້ເດັກນ້ອຍ ໃຊ່ ໃນມະຫາໄລຂອງໄທກໍເໝືອນກັນຄັບ ໃຊ່ແລ້ວ. ໃນຈີນເຂົາກໍເຮັດແບບນີ້. ເຂົາກໍເຮັດແບບນີ້ ບໍ່ຕ້ອງທ້າມັນເດີທ່ານປະຢູນ ມັນເຮັດແທ້ໃດ໋. ດັ່ງນັ້ນ ການປະຊົດຂອງພວກທ່ານນັ້ນ ມີແຕ່ເສຍເລີຍ ບໍ່ມີໄດ້ດອກ ມີແຕ່ເສຍ. ເຂົາຮ້ອງວ່າຜູ້ພ່າຍແພ້ ຕ້ອງຄິດແບບນັ້ນ. ຄັນຜູ້ບໍ່ພ່າຍແພ້ນັ້ນ ຕ້ອງຂະຫຍັນເຄື່ອນໄຫວ ແລະ ລວບລວມແນວຄວາມຄິດມວນຊົນ ຈັ່ງແມ່ນຕໍ່ສູ້. ຄັນຜູ້ຄິດພ່າຍແພ້ ຄິດແບບນັ້ນໂລດ ແປວ່າເວົ້າແບບແດກດັນປະຊົດ ລະແມ່ນພ່າຍແພ້ແຫຼະ ບໍ່ຍອມ ບໍ່ຍອມຟັງ ບໍ່ຍອມເຂົ້າໃຈ. ເມື່ອກີ້ນີ້ມັນບໍ່ມີສຽງ ຂໍໂທດເດີ. ດຽວນີ້ມັນມີສຽງແລ້ວແມ່ນບໍ່? ເມື່ອກີ້ນີ້ມັນຕັດສັນຍານຂາດໄປ ແຕ່ບໍ່ຮູ້ຈັກວ່າມັນເປັນຫຍັງເນາະ ມັນມີແອັກຊີແດນໜ້ອຍໜຶ່ງ ຂໍໂທດເດີ. ດັ່ງນັ້ນພີ່ນ້ອງ ການເຄື່ອນໄຫວໃນອາເມລິກາ ຂ້າພະເຈົ້າເຮັດຊອດຄລິບອອກໄປໃຫ້ພວກທ່ານເຫັນແລ້ວ. ມີຜູ້ຍິງຄົນໜຶ່ງ ລາວມາຈາກປະເທດຈີນ ຕອນສະໄໝເມົາເຈີຕຸງ ເຄື່ອນໄຫວວັດທະນະທຳ ໂຄ່ນລົ້ມລັດຖະບານ ລັດຖະບານຈຽງໄຄເຊັກຫັ້ນນະ ມີອຳນາດ ມີທະຫານ ມີເງິນ ແຕ່ເປັນຫຍັງລົ້ມສະຫຼາຍ? ເປັນຫຍັງລົ້ມສະຫຼາຍ? ເພາະວ່າທິດສະດີມາກນີ້ເຂົາແນບນຽນ ການໂຄສະນາ ການປຸກລະດົມເຂົາແນບນຽນ. ຝ່າຍອັນຈຽງໄຄເຊັກຫັ້ນນະ ບໍ່ໄດ້ມີການໂຄສະນາ ບໍ່ໄດ້ມີການຈັດຕັ້ງ ບໍ່ໄດ້ມີການເຄື່ອນໄຫວ ມີແຕ່ຊິປາບ ມີແຕ່ໃຊ້ອາວຸດປາບ. ບ່ອນໃດເຂົາບໍ່ຟັງ ຕ້ອງສົ່ງໄປປາບ ຍິງ. ພໍດີເຂົ້າທາງມັນເລີຍ ເຂົ້າທາງມັນເລີຍ. ດັ່ງນັ້ນເຈົ້າຈຶ່ງພ່າຍແພ້. ໃນຢູໂຣບກໍພ່າຍແພ້. ຈົນ 70 ປີຜ່ານມາ ຄົນຢູໂຣບຮຽນຮູ້ໂຕເອງ, ຕັ້ງສະຕິ, ຄິດທົບທວນ, ພິຈາລະນາ, ສຶກສາ, ຄົ້ນຄວ້າຫາຂໍ້ມູນ, ຈັ່ງປີ້ນກາຍມາເປັນຢູໂຣບທຸກວັນນີ້. ໃນເມື່ອຄອມມິວນິດພ່າຍແພ້, ພວກຄອມມິວນິດໄປທາງໃດ? ລົງໃຕ້ດິນ, ກາຍມາເປັນອາຈານ, ກາຍມາເປັນຜູ້ຊ່ຽວຊານ, ກາຍມາເປັນຜູ້ວິເຄາະ, ກາຍມາເປັນຜູ້ປັ່ນປ່ວນ ດັ່ງຢູ່ໃນຝຣັ່ງ ໃນໂປແລນ ໃນອື່ນໆ ເຂົາໄປໃສພວກຄອມມິວນິດ? ເຂົາກໍຜັນໂຕເຂົ້າໄປເປັນນັກວິຊາການ ເປັນນັກຂ່າວ ເປັນອາຈານ ເພື່ອເບັ່ງບຽງສັງຄົມຢູ່ນັ້ນແຫຼະ. ເຂົາຮ້ອງພວກ les déçus communistes ພວກຜິດຫວັງເຂົາຮ້ອງ. ດັ່ງນັ້ນໃນປະເທດໄທມີບໍ່ພວກຜິດຫວັງຄອມມິວນິດ? ມີ. ພວກນີ້ປຸກລະດົມໃຫ້ກຽດຊັງຫຍັງ? ກຽດຊັງລາຊະວົງ, ກຽດຊັງເຈົ້າ, ກຽດຊັງສັກດິນາ, ຄຳບໍ່ມີມັນແຕ້ມໃສ່, ຫາໃສ່ວ່າເປັນສັກດິນານັ້ນນີ້, ຫາໃສ່ວ່າເປັນຟາຊິດນັ້ນນີ້. ທ່ານປະຢູນລະວັງນະ, ຢ່າໄປຕົກໃນເລ່ກົນນີ້ນະ. ປະຊາທິປະໄຕໄມ່ໃຊ່ຢ່າງນັ້ນນະຄັບ. ເພາະວ່າຕໍ່ສູ້ບໍ່ຖືກລາຍ, ຕໍ່ສູ້ບໍ່ຖືກແບບ. ມັນມີລະບົບດີແລ້ວ, ພຽງແຕ່ວ່າເຮົາຜິດພາດໃນການສື່ສານ, ເຮົາຜິດພາດໃນການມອງເບິ່ງເຂົ້າໄປຂ້າງໃນ. ມັນມີລະບົບດີແລ້ວເດ້. ແຕ່ວ່າທຸກຄົນຜິດພາດຍ້ອນຫຍັງ? ຢູ່ໃນອາເມລິກາດີແລ້ວບໍ? ມັນດີແລ້ວລະບົບມັນ. ແຕ່ເຈົ້າບໍ່ຊາບຊຶ້ງ, ເຈົ້າບໍ່ຄົ້ນຄວ້າເລິກວ່າປະຊາທິປະໄຕມັນໃຫ້ໂອກາດເຈົ້າແລ້ວ, ເຈົ້າເປັນຫຍັງບໍ່ເອົາ? ຟັງກ່ອນ, ຟັງກ່ອນ ຊິໃຫ້ຟັງເຂົ້າໃຈວ່າມັນເປັນແນວໃດ. ມັນເປັນແບບໃດ? ໃຫ້ຟັງກ່ອນ. ຄອມມິວນິດມັນເຂົ້າມາໃນອາເມລິການີ້ ມັນເຄື່ອນໄຫວແນວໃດ? ມັນຢູ່ໃນຮູບແບບໃດ? ມີ ຊື່ລາວວ່າຫຍັງເກາະ? ຂ້າພະເຈົ້າເອົາອອກຊື່ເມື່ອກີ້ນີ້ ລືມຂຽນໄວ້ແລ້ວ. ຂຽນໄວ້ແລ້ວນະ. ວັນເຊຍ ເປັນຫຍັງແຫຼະ ຊື່ລາວ ວັນເຊຍນີ້ແຫຼະ ວັນຊິນນີ້ແຫຼະ ຊື່ລາວນີ້ແມ່ນແນວນີ້ແຫຼະ ມາຈາກຈີນນະ. ສະບາຍດີນ້ອງລັດດາວອນ ສະບາຍດີເບິດທຸກທ່ານເດີພີ່ນ້ອງ. ລາວຢູ່ນຳພວກນີ້ ສະໄໝເມົາເຈີຕຸງ ຕອນລາວຍັງນ້ອຍ. ເຂົາເອົາເດັກນ້ອຍໄປດ່າພໍ່ດ່າແມ່ ຊີ້ຂ້າຄົນນະ ແມ່ນເດັກນ້ອຍໄດ້ຊີ້ມືໃສ່ນະ ແບບດຽວປະເທດລາວນະ ແບບດຽວກັບຂະເໝນ. ຂະເໝນກໍເດັກນ້ອຍຜູ້ດຽວຊີ້ຂ້າຄົນ ເປົ່າຫົວເດັກນ້ອຍມາຊີ້ວ່າຜູ້ນີ້ແຫຼະຄົນຜິດ ຜູ້ນີ້ແຫຼະຄອມມິວນິດ ຜູ້ນີ້ແຫຼະປະຕິການ. ຢູ່ເມືອງລາວຄືກັນ ໃຫ້ເດັກນ້ອຍຊີ້ມືໃສ່ວ່າປະຕິການ ກອງຫຼອນເອົາໄປຂ້າໂລດ. ເຈົ້າເມືອງເຈົ້າແຂວງສັ່ງເອົາໄປຂ້າໂລດ ວ່າແຕ່ເດັກນ້ອຍຫັ້ນຊີ້ມືໃສ່ ຜູ້ນີ້ແຫຼະເປັນປະຕິການ. ໃນຕອນນີ້ ພີ່ນ້ອງ ພີ່ນ້ອງຄົນໄທຍັງບໍ່ເຂົ້າໃຈ. ທ່ານປະຢູນໄປບອກໃຫ້ເຂົາເອົາລົດຖັງມາຍຶດອຳນາດໄປຊະຄັບ ເຂົາວ່າ. ທ່ານປະຊົດແບບນັ້ນ ມັນບໍ່ໄດ້ມີປະໂຫຍດ ມັນບໍ່ມີປະໂຫຍດເນາະ ມັນບໍ່ໄດ້ອີ່ຫຍັງ ທ່ານປະຢູນ. ຖ້າທ່ານເຂົ້າໃຈວ່າຄອມມິວນິດແມ່ນຫຍັງ ຜະເດັດການແມ່ນຫຍັງຫັ້ນນະ ຟາຊິດແມ່ນຫຍັງ ໂຊຊຽລິຊຶມແມ່ນຫຍັງ ຄອມມິວນິດແມ່ນຫຍັງຫັ້ນນະ ທ່ານຈະຮູ້ຈັກວ່າເສລີພາບ ແລະ ປະຊາທິປະໄຕຂອງທ່ານຕ້ອງການອີ່ຫຍັງ. ເຫັນບໍ່ ການຕໍ່ສູ້ທີ່ມັນຜິດພາດ? ບາງຄົນກໍເຂົ້າໄປຝ່າຍຊ້າຍຈັດ ຄືສຸລະໄຊ ແຊດ່ານ ໄປຈົນຊ້າຍຈັດ ຈົນເຂົາເອົາໄປຂ້າຊະຊື່ໆ ເພາະວ່າແນວຄິດຕາຍໃຈວ່າເປັນຄອມມິວນິດແລ້ວມັນດີ ກໍເປັນເຄື່ອງມືໃຫ້ເຂົາເອົາໄປຂ້າ. ບໍ່ແມ່ນຍໍຍໍຫຍັງເດີນີ້ເດີ. ລຸງໄດ້ບອກເຕືອນໄປຕັ້ງແຕ່ກ່ອນ ຕອນລາວບໍ່ທັນນັ້ນພຸ້ນ. ລຸງປ່ຽນຊະຄວາມຄິດເຈົ້ານັ້ນ. ເຈົ້າຢາກໄດ້ປະຊາທິປະໄຕ ຂ້ອຍຮູ້ໃຈເຈົ້າດີ. ແຕ່ເຈົ້າເລືອກ ພັດເລືອກຄອມມິວນິດ ມັນບໍ່ແມ່ນປະຊາທິປະໄຕ. ລຸງລາວກໍບໍ່ເຊື່ອ. ເທື່ອນີ້ຂ້ອຍກໍແຊັດເຂົ້າໄປຫາລາວຄືກັນ. ປະຢູນກໍບໍ່ແມ່ນຢູ່ໃນແບບນັ້ນບໍ? ບໍ່ແມ່ນຝັງໂຕຢູ່ແບບນັ້ນບໍ? ປະຊາທິປະໄຕແທ້ຈິງແລ້ວ ເຈົ້າຕ້ອງອອກມາແບບເປີດໂລດ, ແບບເສລີພາບໂລດ, ສູ້ກັບເລື່ອງການບໍ່ທ່ຽງທຳ, ການເລືອກຕັ້ງໂກງບໍ່ນັ້ນນີ້, ອັນນັ້ນຍັງບໍ່ແມ່ນຄອມມິວນິດໃດ໋. ການໂກງນະແມ່ນຫຼິ້ນພັກຫຼິ້ນພວກ, ມັນໂກງ, ມັນມີຢູ່ທຸກບ່ອນທຸກແບບ. ອັນນີ້ເຮົາຕໍ່ສູ້ໄດ້ ອັນນີ້ນະ. ຖ້າຄົນເບິດທຸກຄົນຕາສະຫວ່າງ ມັນສູ້ໄດ້ ແບບອາເມລິກາ. ຄົນອາເມລິກາເຂົາຕາສະຫວ່າງ, ເຂົາເສລີ. ເຫັນບໍ່?